ຄລິບນີ້ເຮົາຈະມາແນະນຳວິທີການນຳໃຊ້ຄະແນນຂອງແອັບ CK Lotto ຊື້ເລກເນາະ. ຫຼາຍໆຄົນຖາມເຂົ້າມາວ່າເປັນຫຍັງຄືໃຊ້ຄະແນນຊື້ບໍ່ໄດ້ເນາະ. ສຳລັບວິທີການໃຊ້ຄະແນນຊຳລະຄ່າຫວຍກະງ່າຍໆເລີຍເນາະ. ຫຼັງຈາກເຂົ້າມາໜ້ານີ້ແລ້ວ ໃຫ້ເຮົາມາກົດຟັງຊັນຊື້ເລກເນາະ ແລ້ວປ້ອນເລກທີ່ເຮົາຕ້ອງການຊື້ລົງໄປ. ໂອເຄ ຫຼັງຈາກເຮົາໄດ້ເລກທີ່ເຮົາຕ້ອງການຊື້ແລ້ວ ຫຼັງຈາກນັ້ນໃຫ້ເຮົາມາກົດທີ່ຊຳລະ. ໂອເຄ ຫຼັງຈາກເຂົ້າມາໜ້ານີ້ແລ້ວ ສຳຄັນທີ່ສຸດໃນໂຕນີ້ລະ ເພາະວ່າເຮົາຈະຕ້ອງເລືອກເນາະ ເຮົາຈະຊຳລະຜ່ານຊ່ອງທາງໃດ. ຖ້າທ່ານມີຄະແນນຢູ່ ທ່ານຢາກໃຊ້ຄະແນນຊຳລະ ກໍຄືໂຕນີ້ເລີຍເນາະ ໃຊ້ຄະແນນທັງໝົດ. ໂຕນີ້ໃຫ້ເຮົາມາຄລິກເປີດໂຕນີ້. ໂອເຄເດ້ ຫຼັງຈາກເຮົາເປີດ ມັນຈະຂຶ້ນມາເປັນສີແດງນີ້ເນາະ ກໍຖືວ່າເຮົາໃຊ້ຄະແນນສຳເລັດ. ແລ້ວຫຼັງຈາກນັ້ນໃຫ້ເຮົາມາກົດເລືອກທະນາຄານ ເພາະວ່າມັນຈະຕ້ອງລິງກັບບັນຊີທະນາຄານທີ່ເຮົາໃຊ້ເນາະ ແລ້ວກົດຢືນຢັນການຊຳລະ. ແລ້ວມາຮອດຂັ້ນຕອນນີ້ເນາະ ກໍຄືເພິ່ນຈະຕັດເງິນຢູ່ທີ່ 1 ກີບເນາະ 1 ກີບ ເພາະວ່າຈະເປັນການຢືນຢັນບັນຊີເນາະ. ແລ້ວຫຼັງຈາກນັ້ນເຮົາກົດຕໍ່ໄປ. ຫຼັງຈາກມາຮອດໜ້ານີ້ ໃຫ້ເຮົາກົດຢືນຢັນ. ໂອເຄ ການຊຳລະຖືວ່າສຳເລັດເນາະ. ໂອເຄ ຫຼັງຈາກນັ້ນມັນກໍຈະຂຶ້ນມາໜ້ານີ້ເນາະ ຂຶ້ນໜ້າໃບບິນຂອງເຮົາແລ້ວ. ຫຼັງຈາກນັ້ນເຮົາສາມາດແຄັບໜ້ານີ້ໄດ້ເລີຍ. ແລ້ວເຮົາມາເບິ່ງຄະແນນຂອງເຮົາເດ້ ຫຼັງຈາກເຮົາໃຊ້ຄະແນນຊື້ຫວຍໄປທີ່ 10,000 ຄະແນນ ຫຼືວ່າ 10,000 ກີບ ຄະແນນຂອງເຮົາກໍຈະຫາຍໄປເນາະ. ໂອເຄ ສຳລັບວິທີການໃຊ້ຄະແນນຊື້ຫວຍກະມີພຽງສ່ຳນີ້ເນາະ. ສຳລັບຜູ້ໃດທີ່ສົນໃຈ ຢ່າລືມສະໝັກລິງໃຕ້ຄອມເມັນ ຫຼືວ່າໃຕ້ຄລິບວິດີໂອນີ້ເນາະ.